ເປັນຢູ່ເປັນໂສດມາດົນປານໃດແລ້ວນີ້? ໄດ້ປີປາຍແລ້ວ. ໂອ້ ຂອງໂສດດົນແທ້. ເປັນຈັ່ງໃດໃນຊ່ວງທີ່ເປັນໂສດນະ ບໍ່ມີຄົນຖືກໃຈບໍ່ ຫຼືວ່າບໍ່ມີໜຸ່ມໆເຂົ້າມາຈີບນີ້? ບໍ່ຄ່ອຍມີ ສ່ວນຫຼາຍເຂົາເຂົ້າມາແບບຫຼິ້ນໆ ແລ້ວກໍໄປຈັ່ງຊີ້ນະ. ໂອ້ ເຂົ້າມາຢອກຊື່ໆ ກໍເລີຍບໍ່ຄິດ ຈະຈິງຈັງ. ໂດຍ. ສຳລັບນ້ອງມີຄວາມຈິງຈັງຈິງໃຈຢູ່ບໍ່? ມີ. ມີເນາະ. ໂດຍ. ບໍ່ຕົວະເດ້? ບໍ່ຕົວະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມື້ນີ້ທຸກຄົນເນາະ ທາງບ່າວສີລັດກະໄດ້ມາຫາທາງສາວໂສດທຸກຄົນ ກະເປັນສາວໂສດໜ້າໃໝ່ເນາະ ຍັງບໍ່ທັນເຄີຍເປີດໃຈຈັກເທື່ອທຸກຄົນ. ມື້ນີ້ເປັນມື້ແລກທີ່ເພິ່ນໄດ້ອອກມາເປີດໃຈເນາະ ແລະ ຊຶ່ງເປັນສາວໂສດທີ່ແບບວ່າຍັງບໍ່ທັນເຄີຍມີຄອບຄົວ ຍັງບໍ່ທັນເຄີຍມີການແຕ່ງງານ ຫຼືວ່າມີສາມີມາກ່ອນທຸກຄົນເນາະ. ເພິ່ນກໍເລີຍແບບວ່າຮູ້ສຶກເຫງົາໆ ເລີຍຢາກມີແຟນ ຫຼືວ່າຢາກສ້າງຄອບຄົວເນາະ ກໍເລີຍໃຫ້ທາງບ່າວສີລັດນີ້ເນາະ ກໍມາຖ່າຍຄລິບເປີດໃຈໃຫ້ເພິ່ນ ເພື່ອແບບວ່າຈະມີໜຸ່ມໆເຂົ້າມາຫາ ເຂົ້າໂອ້ມາລົມ ແລ້ວກໍພ້ອມທີ່ຈະສະຫຼະໂສດ ຫຼືວ່າສ້າງສາໄປນຳກັນທຸກຄົນເນາະ. ແຕ່ວ່າເລື່ອງລາວຂອງສາວໂສດຄົນນີ້ເນາະ ຈະເປັນແນວໃດທຸກຄົນ ມີແຕ່ວ່າຮັບຊົມຄລິບນີ້ໄປນຳກັນ. ຖ້າຫາກວ່າຕົງຕາມສະເປັກໜຸ່ມໆຄົນໃດ ກໍສາມາດທັກທາຍໂອ້ລົມກັບເພິ່ນໄດ້ເລີຍທຸກຄົນເນາະ. ໄປ ຈັ່ງໃດກໍໄປໂອ້ລົມກັບສາວໂສດຂອງເຮົາກັນເລີຍທຸກຄົນ. ໂດຍທຸກຄົນ ເປີດພາບມາໃນມື້ນີ້ກໍຢູ່ກັບຜູ້ສາວໂສດເນາະທຸກຄົນເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ ມາເຈີກັນເປັນຄັ້ງແລກເນາະ. ເອື້ອຍຢາກຈະຖາມຊື່ ມີຊື່ວ່າແນວໃດນ້ອງຫຼ້າ? ຊື່ຫຼິວ. ນ້ອງຫຼິວ. ໂດຍ. ອາຍຸ? 16 ປີ. ອາຍຸ 16 ປີບໍ? ໂດຍ. ສາວຍັງໄວລຸ້ນເນາະທຸກຄົນ. ໂອ້ 16 ປີນີ້ຍັງຮຽນຢູ່ບໍ່? ຄືອອກແລ້ວ? ອອກແລ້ວເນາະ. ໂດຍ. ໂອ້ ຮຽນຮອດໃສຕອນຮຽນນະ? ອອກ ມ.6 ກຳລັງຊິຂຶ້ນ ມ.7. ອອກກ່ອນ. ໂດຍ. ໂອ້ ຄືບໍ່ຕໍ່ໃຫ້ຈົບ? ມີບັນຫາຕິດຂັດໜ້ອຍໜຶ່ງ ກໍເລີຍຈຳເປັນ. ໂດຍ ໂດຍ ກໍຄືບໍ່ໄດ້ຈົບ ມ.7 ເນາະ. ໂດຍ. ແຕ່ວ່າ ມ.6 ນີ້ຈົບແມ່ນບໍ່? ແມ່ນ. ອາຍຸ 16 ປີ ກໍຄືມາໃນມື້ນີ້ນີ້ຈັ່ງໃດ ເປັນສາວໂສດເນາະ. ໂດຍ. ມາເປີດໃຈນີ້ຈັ່ງໃດ ຢາກໄດ້ແຟນບໍ່ ຫຼືຢາກໄດ້ຄູ່ຊີວິດນີ້? ຢາກໄດ້ແຟນ. ຢາກໄດ້ແຟນ. ໂດຍ. ທີ່ຜ່ານມາເຄີຍມີແຟນບໍ່? ເຄີຍຢູ່. ເຄີຍມີແຟນຢູ່ເນາະ. ໂດຍ. ເປັນຢູ່ເປັນໂສດມາດົນປານໃດແລ້ວນີ້? ໄດ້ປີປາຍແລ້ວ. ໂອ້ ຂອງໂສດດົນແທ້. ເປັນຈັ່ງໃດໃນຊ່ວງທີ່ເປັນໂສດນະ ບໍ່ມີຄົນຖືກໃຈບໍ່ ຫຼືວ່າບໍ່ມີໜຸ່ມໆເຂົ້າມາຈີບນີ້? ບໍ່ຄ່ອຍມີ ສ່ວນຫຼາຍເຂົາເຂົ້າມາແບບຫຼິ້ນໆ ແລ້ວກໍໄປຈັ່ງຊີ້ນະ. ໂອ້ ເຂົ້າມາຢອກຊື່ໆ ກໍເລີຍບໍ່ຄິດ ຈະຈິງຈັງ. ໂດຍ. ໂດຍ ໂດຍ ໂດຍ. ແຕ່ສຳລັບນ້ອງມີຄວາມຈິງຈັງຈິງໃຈຢູ່ບໍ່? ມີ. ມີເນາະ. ໂດຍ. ບໍ່ຕົວະເດ້? ບໍ່ຕົວະ. ໂດຍ ນ້ອງເປີດໃຈລອບນີ້ນີ້ ນ້ອງພ້ອມສ້າງຄອບຄົວເລີຍບໍ່ນ້ອງຫຼ້າ? ເລື່ອງນີ້ອາດຊິຍັງ ຄັນວ່າມີຄົນເຂົ້າຫາກັນ ອາດຊິລົມໆກັນໄປເບິ່ງກ່ອນ ອາດຊິໄດ້ ຢາກປຶກສາດູໃຈກັນເບິ່ງກ່ອນ. ໂດຍ ຕ້ອງສຶກສາເບິ່ງໃຈກັນກ່ອນເນາະ. ໂດຍ. ຕ້ອງໃຊ້ເວລາດົນບໍ່ນ້ອງຫຼ້າ? ກະດົນພໍສົມຄວນຢູ່. ດົນພໍສົມຄວນຢູ່. ເອົາຄວາມຮູ້ຈັກກັນໄດ້ກ່ອນເນາະ. ປະມານຈັກເດືອນ? 4-5 ເດືອນກໍໜ້າຊິໂອເຄຢູ່ເດ້. ໂດຍ ຄືຕອນນີ້ນ້ອງອາຍຸ 16 ປີເນາະ. ໂດຍ. ຄິດໄວ້ຢູ່ບໍ່ ຖ້າວ່າຕົວເອງຢາກສ້າງຄອບຄົວ ຢາກມີສາມີນີ້ ອາຍຸຫຼາຍປານໃດຈັ່ງຊິພ້ອມສ້າງ? ປະມານ 22 ປີ ຄວາມຄິດ. ຄວາມຄິດເນາະ. ໂດຍ. ອັນນີ້ຄືທີ່ເຮົາວາງແຜນໄວ້ເນາະ ໃນການສ້າງຄອບຄົວເນາະ. ແມ່ນ. ໂດຍ ໂດຍ ອາຍຸ 22 ປີ ຖ້າເປັນໄປໄດ້ເນາະ ກໍບໍ່ແນ່ ເຮົາເປີດໃຈມື້ນີ້ອາຍຸ 16 ປີ ບາງທີມີໜຸ່ມດີໆເຂົ້າມາເນາະ 18 19 20 ນີ້ກໍສ້າງໄດ້ແລ້ວຢູ່ບ້ານເຮົາເນາະ. ໂດຍ ຄືນ້ອງອາຍຸ 16 ປີນີ້ ຖ້າວ່າຢາກມີແຟນນີ້ ຊິເອົາອາຍຸຫຼາຍປານໃດນີ້? ສຳລັບນ້ອງ ນ້ອງມັກຄົນແບບມີອາຍຸໜ້ອຍໆໜຶ່ງ ມັກຄົນທີ່ເປັນຜູ້ໃຫຍ່ກວ່າ. ໂອ້ ຊິຈຳກັດອາຍຸບໍ່ ຫຼືບໍ່ຈຳກັດ? ບໍ່ຈຳກັດກໍໄດ້ ແນວໃດກໍໄດ້. ແນວໃດກໍໄດ້ເນາະ ບໍ່ຈຳກັດດີກວ່າເນາະ. ແມ່ນ. ເພາະວ່າເຮົາບໍ່ຮູ້ວ່າຄົນທີ່ມັກເຮົາ ຫຼືຄູ່ເຮົານີ້ຊິອາຍຸນ້ອຍ ຫຼືອາຍຸຫຼາຍເນາະ. ແມ່ນ. ພຽງແຕ່ວ່າຖ້າເພິ່ນສົນໃຈ ເພິ່ນກໍເຂົ້າມາລົມເນາະ. ໂດຍ. ເຂົ້າມາລົມ ເຂົ້າມາຄຸຍເບິ່ງ ຖ້າວ່າໃຈຕົງກັນກໍສາມາດເປັນຊູ້ເປັນແຟນກັນໄດ້ເນາະ. ຢ່າງເຊັ່ນແບບວ່າຖ້າບໍ່ຈຳກັດອາຍຸເນາະ ບາງທີເພິ່ນມີອາຍຸຫຼາຍ ເພິ່ນເຂົ້າມາຈີບ ຫຼືມາມັກນ້ອງນີ້ ແຕ່ວ່າເພິ່ນນີ້ເຄີຍຜ່ານການແຕ່ງງານ ເຄີຍມີລູກມີເມຍມາກ່ອນນີ້ ນ້ອງກໍຊິລົມນຳເພິ່ນໄດ້ບໍ່? ລົມໄດ້ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ໂດຍ. ຄົບຫາເປັນຊູ້ເປັນແຟນໄດ້ແມ່ນບໍ່? ໂດຍ. ບໍ່ອາຍຄົນບໍ່? ບໍ່ອາຍເນາະ ໂອເຄເນາະ. ໂດຍ. ທຸກຄົນເນາະ ສຳລັບໜຸ່ມໆໂສດທີ່ເຄີຍຜ່ານການແຕ່ງງານເນາະ ເຄີຍມີລູກມີເມຍມາກ່ອນນີ້ ຄືມີສິດ ແລ້ວກະໂອ້ລົມກັບນ້ອງເພິ່ນໄດ້ທຸກຄົນເນາະ. ອະນາຄົດກະເອົາເປັນສາມີໄດ້ຄືກັນເນາະ. ໂດຍ. ແລ້ວນ້ອງນີ້ສະມີສະເປັກແບບຕາຍໂຕບໍ່ ທີ່ແບບມັກຜູ້ຊາຍຫັ້ນນະ? ສຳລັບນ້ອງນະ ແບບໃດກໍໄດ້ ຂໍແຕ່ຢູ່ນຳແລ້ວສະບາຍໃຈ. ໂອ້ ບໍ່ອຶດອັດ. ເນັ້ນຄວາມສຸກຄວາມສະບາຍໃຈເນາະ. ໂດຍ. ໂດຍ ຖືວ່າສະເປັກນີ້ບໍ່ໄດ້ຕາຍໂຕເນາະ ແບບໃດກໍໄດ້ເພິ່ນວ່າ ຂໍແຕ່ວ່າຄຸຍແລ້ວເຮັດໃຫ້ເຮົາໄດ້ມີຄວາມສຸກ ຢູ່ນຳແລ້ວເຮັດໃຫ້ເຮົານີ້ສະບາຍໃຈ. ແມ່ນ. ເນາະ. ໂດຍ ຖ້າໃນກໍລະນີແບບວ່າໄດ້ເຈີຜູ້ຊາຍແບບນີ້ແລ້ວເນາະ ຖ້າວ່າອະນາຄົດວ່າໄດ້ແຕ່ງງານກັນເນາະ ວ່າຊັ້ນຊະ ຕ້ອງໃຫ້ເພິ່ນມາຢູ່ນຳບໍ່ ຫຼືໄປຢູ່ນຳເພິ່ນກໍໄດ້? ໄປຢູ່ນຳເພິ່ນ. ໄປຢູ່ນຳເພິ່ນໄດ້ເນາະ. ໂດຍ. ໂດຍ ທຸກຄົນກໍຖືວ່າສາວໂສດເປີດໃຈໃນມື້ນີ້ກໍສາມາດໄປຢູ່ນຳສາມີໄດ້ເນາະ. ປັດຈຸບັນນີ້ຈະຢູ່ເຮືອນມີອ້າຍນ້ອງກັນຈັກຄົນນະ? ລູກຜູ້ດຽວ. ລູກຜູ້ດຽວບໍ່? ໂດຍ. ໂອ້ ລູກສາວດຽວ. ໂດຍ. ທຸກຄົນ ຖືວ່າເປັນລູກສາວດຽວທຸກຄົນມື້ນີ້. ໂອ້ ລູກສາວດຽວນີ້ອອກເຮືອນໄດ້ແມ່ນບໍ່? ໄດ້ ແລ້ວພໍ່ແມ່ກໍຍັງຫ່ວງຢູ່. ໂອ້ ໂດຍ ເນາະ. ແລ້ວປັດຈຸບັນນີ້ນ້ອງນີ້ໄດ້ເຮັດວຽກເຮັດງານຫຍັງຢູ່ບໍ່? ອັນນີ້ເຮັດວຽກຂາຍເຄື່ອງ. ຂາຍເຄື່ອງ. ໂອ້ ເຮັດມາດົນແລ້ວບໍ່? ດົນແລ້ວ. ມື້ນີ້ບໍ່ໄດ້ເຮັດວ່າຊັ້ນນ້ອງຫຼ້າ ບໍ່ໄດ້ໄປຂາຍເຄື່ອງບໍ່ມື້ນີ້? ມື້ນີ້ພັກ. ພັກທຸກວັນອາທິດບໍ່? ໂດຍ. ນ້ອງເຮັດຢູ່ແຖວໃດ? ຢູ່ຕະຫຼາດ. ຕະຫຼາດເຊໂນເຮົານີ້ບໍ່? ໂດຍ. ໂອ້ ໂດຍ ເປັນແນວໃດ ແບບວ່າເງິນເດືອນກໍພໍໄດ້ໃຊ້ໄດ້ຈ່າຍຢູ່ບໍ່? ກະ ກຸ້ມຢູ່ບໍ່? ບໍ່ກຸ້ມກິນປານໃດ. ໂດຍ. ຄ່າເຄື່ອງຄ່າຂອງມັນແພງເນາະມື້ນີ້. ແມ່ນ. ຄ່າຂອງນີ້ຂຶ້ນເລື້ອຍໆເນາະ ຍົກເວັ້ນຄ່າແຮງແມ່ນບໍ່? ຄ່າໃຊ້ຈ່າຍກໍຫຼາຍ. ໂດຍ. ໂດຍ ທຸກໆປີໄດ້ສາ ໄດ້ເຮັດໄຮ່ເຮັດນາຢູ່ບໍ່? ທຸກໆປີເຮັດ. ເຮັດເນາະ. ໂດຍ. ປີນີ້ກໍເຮັດແມ່ນບໍ່? ແມ່ນ. ໂອ້ ໄປໄດ້ເຂົ້າບໍ່ໄດ້ຊື້ຕິ? ກຸ້ມກິນ ປີໃດບໍ່ທັນກໍໄດ້ຊື້ເອົາ. ໂອ້ ເປັນບາງປີເນາະ. ໂດຍ. ໂດຍ. ປີໜຶ່ງໄດ້ຈັກສອບຊະນ້ອງຫຼ້າ? ສຸດມີແຕ່ 20 ປາຍ 30. ສູງສຸດກໍ 30 ເນາະ. ໂດຍ. ຄືທາງພໍ່ແມ່ເພິ່ນປະກອບອາຊີບຫຍັງຊະນ້ອງຫຼ້າ? ພໍ່ເປັນກຳມະກອນ ແມ່ກໍປະຊາຊົນທົ່ວໄປນີ້ແຫຼະ. ໂດຍ ເພິ່ນອາຍຸຈັກປີ? ແມ່ໜ້າຊິປະມານ 35. ພໍ່ເຮົາບໍ່ຈື່ ເພາະວ່າພໍ່ກັບແມ່ແຍກກັນຢູ່. ໂອ້. ຄືນ້ອງຢູ່ນຳແມ່ບໍ່ປັດຈຸບັນ? ຢູ່ນຳພໍ່ເຖົ້າ ແມ່ຫັ້ນໄປເຮັດງານຢູ່ໄທ. ໂອ້. ດົນໆແມ່ຊິມາຫາເທື່ອໜຶ່ງ. ປັດຈຸບັນນີ້ຢູ່ນຳພໍ່ເຖົ້າ. ໂດຍ ຢູ່ກັບພໍ່ເຖົ້າແມ່ເຖົ້າ. ໂດຍ. ຄືແມ່ນີ້ໄປເຮັດວຽກຢູ່ໄທເນາະ. ໂດຍ. ໂອ້. ເປັນຈັ່ງໃດນ້ອງ ບໍ່ຄິດຊິໄປໄທແດ່ບໍ່? ກໍຄິດໆຢູ່. ຄິດໆຢູ່ແມ່ນບໍ່? ຢາກໄປທຳງານບໍ່ ຢາກໄປທ່ຽວ? ກໍຢາກໄປເຮັດວຽກນີ້ແຫຼະ. ໄປເຮັດວຽກ ໄປສ້າງຄອບຄົວຢູ່ພຸ້ນໄດ້ບໍ່? ໄດ້ ຄັນມີຄົນສົນໃຈ. ຖ້າມີໜຸ່ມໄທສົນໃຈເນາະ. ໂດຍ. ໄປສ້າງຄອບຄົວຢູ່ຝັ່ງໄທໄດ້ນະທຸກຄົນ. ມັກຢູ່ຕິຜູ້ບ່າວໄທກະ? ມັກ. ມັກເນາະ. ໂດຍ. ຜູ້ບ່າວໄທແຮ່ງມັກເນາະນ້ອງຫຼ້າເນາະ. ສ່ວນໃຫຍ່ເພາະວ່າຖ້າວ່າເພິ່ນເຂົ້າມາຫາເຮົານີ້ ເພິ່ນມີອາຍຸແລ້ວເພິ່ນຊິສາມາດເບິ່ງແຍງເຮົາໄດ້ເນາະ. ແມ່ນ. ແຕ່ວ່າເພິ່ນກິນເຫຼົ້າກິນເບຍສູບຢາ ນ້ອງກໍຮັບໄດ້ບໍ່? ຮັບໄດ້ ຂໍແຕ່ບໍ່ຕົບບໍ່ຕີ ບໍ່ນອກກາຍນອກໃຈກໍພໍສ່ຳນີ້. ໂອ້ ຂໍແຕ່ບໍ່ມີໃນສ່ວນນີ້ເນາະ. ໂດຍ. ສ່ວນນີ້ແຫຼະ ຜູ້ຍິງຫຼາຍໆຄົນນີ້ບໍ່ຢາກເຈີ ຖ້າເຈີຮັບບໍ່ໄດ້ແນ່ນອນສ່ວນນີ້ເນາະ. ແມ່ນ. ໂດຍ ໂດຍ ທຸກຄົນ. ຖ້າວ່ານ້ອງລົງໄທນີ້ຕ້ອງເຮັດບັດໄດ້ເນາະ. ໂດຍ. ຄິດວາງແຜນໄວ້ ຄິດວ່າພ້ອມມື້ໃດນ້ອງລະ ເດືອນໃດ ປີໃດ? ອັນນີ້ກໍຍັງໃຫ້ຄຳຕອບບໍ່ໄດ້. ຍັງບໍ່ແນ່ບໍ່ນອນເນາະ. ໂດຍ. ຄືເຮົາມີຄິດວາງແຜນໄວ້ຊື່ວ່າຈະລົງ ແມ່ນ ແຕ່ບໍ່ຮູ້ວ່າຊິໄດ້ໄປຫຼືບໍ່ ກໍບໍ່ແນ່. ເປີດໃຈຮອບນີ້ ບາງທີຕິດໜຸ່ມໄທເນາະ ໜຸ່ມໄທເຂົ້າມາຈີບເຮົາ ເຮົາອາດຈະໄດ້ໄປຢູ່ໄທກໍໄດ້. ຄືນ້ອງເປີດໃຈຄັ້ງແລກເນາະ ມີຜູ້ແນະນຳບໍ່ນ້ອງລະ ຫຼືວ່າຕັ້ງຢາກເປີດເອງ? ຕັ້ງຢາກເປີດເອງນີ້ແຫຼະ ບໍ່ມີໃຜແນະນຳ. ໂດຍ. ຢູ່ເປັນໂສດມາກໍດົນແລ້ວເນາະ ຊິເຫງົາແຫຼະ ວ່າງ່າຍໆ. ມີໝູ່ມີຄູ່ຫຼາຍບໍ່? ກໍມີຢູ່ ໝູ່ຄູ່ກໍມີແຟນເບິດແລ້ວເດ້ ໂສດແຕ່ນ້ອງ ກໍເລີຍລອງມາຢູ່ເບິ່ງ. ແບບນີ້ຄືໝູ່ເນາະ ວ່າງ່າຍໆ. ໂດຍ. ເຫັນໝູ່ໄປເປັນຄູ່ນີ້ກໍອິນດີນຳເຂົາເນາະ. ໂດຍ ຄືນ້ອງນີ້ເປັນສາວໄວລຸ້ນນີ້ ເປັນຈັ່ງໃດ ມັກໄປຫຼິ້ນໄປທ່ຽວກິນດື່ມຢູ່ບໍ່? ກໍບໍ່ຄ່ອຍປານໃດ. ດົນໆຈະໄປເທື່ອບໍ່? ແມ່ນ ດົນໆໄປເທື່ອໜຶ່ງ. ໂດຍ ໂດຍ. ໂດຍ ຕາມພາສາໄວລຸ້ນເຮົາເນາະ. ໂດຍ. ເພາະວ່າເຮົາຍັງບໍ່ມີຄົນຄຸມ ຫຼືວ່າຄົນຫ້າມຄົນຫວງເນາະນ້ອງລະ. ແມ່ນ. ຖ້າເກີດວ່າມີແຟນ ມີຄົນມີອາຍຸເນາະ ແລ້ວເພິ່ນບໍ່ມັກໃນສ່ວນທີ່ນ້ອງແບບວ່າກິນເຫຼົ້າບໍ່ ໄປຫຼິ້ນກາງຄ່ຳກາງຄືນບໍ່ ແລ້ວເພິ່ນຂໍຫ້າມນີ້ ນ້ອງຊິວ່າແນວໃດ? ເຮັດໄດ້ບໍ່ ຫຼືວ່າບໍ່ໄດ້? ອັນນີ້ກໍ ຄັນເພິ່ນດີນຳເຮົາ ເຮົາກໍສາມາດປັບໄດ້ ເຮົາຊິປ່ຽນແປງຕົວເອງໄດ້. ຂຶ້ນຢູ່ກັບເພິ່ນເນາະ. ໂດຍ. ຖ້າເພິ່ນດີກັບເຮົາ ດູແລເຮົາ ວ່າງ່າຍກັນເນາະ ເບິ່ງແຍງເຮົາໄດ້ ເຮົາກໍສາມາດປັບປຸງ ແລ້ວກໍປັບເຂົ້າຫາເພິ່ນໄດ້ເນາະ. ໂດຍ. ບໍ່ແມ່ນວ່າບາງທີເຂົ້າມາແຕ່ລະມື້ມີແຕ່ສັ່ງ ສັ່ງ ສັ່ງ ສັ່ງບໍ່ໄດ້ ຮ້າຍຄຽດຕີນີ້ ຫ້ວຍ ມັນກໍບໍ່ຢາກໄດ້ຄືກັນແຫຼະໂຕນີ້ເນາະ. ແມ່ນ. ໂດຍ ແມ່ນ ມັນກໍຂຶ້ນຢູ່ກັບວ່າຜູ້ທີ່ເຂົ້າມາເຮົານີ້ຈະເປັນຄົນແບບໃດ ນິໄສແບບໃດເນາະ. ໂດຍ. ຖ້າເພິ່ນດີ ຖ້າເຮົາໄປຕາມເພິ່ນ ຢ້ານເສຍເພິ່ນໄປເດ້ບັດນີ້ເນາະ. ຄືສົມມຸດວ່ານ້ອງມີແຟນລຸ້ນໃຫຍ່ນະນ້ອງລະ ນ້ອງບໍ່ອາຍໝູ່ບໍ່? ບໍ່ອາຍ. ນ້ອງໂອເຄບໍ່? ໂອເຄ. ບາງທີແບບວ່າຄືນ້ອງບໍ່ຈຳກັດອາຍຸນີ້ ເພິ່ນກະມີໄດ້ແບບຜູ້ຊິເຂົ້າມາຫາ 50 60 ແບບນີ້ຫັ້ນນະ ນ້ອງຄຸຍໄດ້ບໍ່? ໄດ້. ຖ້າວ່າໃນອະນາຄົດນ້ອງຊິເອົາເຮັດສາມີໄດ້ບໍ່ ນ້ອງລະອາຍຸຫຼາຍແບບນີ້? ສຳລັບນ້ອງວ່າໄດ້ ເພາະວ່າໃຫຍ່ກວ່າ ແລະເພິ່ນມີຄວາມເປັນຜູ້ໃຫຍ່ຫຼາຍກວ່ານຳພາເຮົາ. ໂດຍ. ແບບວ່າເພິ່ນນີ້ຜ່ານທຸກຜ່ານຮ້ອນຜ່ານໜາວມາກ່ອນເຮົາເນາະ. ແມ່ນ. ຖ້າເຮົາໄດ້ເພິ່ນມາເປັນຄູ່ ເພິ່ນກໍຊິເປັນທັງຜູ້ດູແລ ແລ້ວກໍເປັນຜູ້ແບບວ່າໃຫ້ຄຳປຶກສາກັບເຮົາເນາະ. ໂດຍ. ໂດຍ ຖ້າຫາກວ່າເພິ່ນຢາກມາປ່ຽນບັນຍາກາດ ຢາກມາສ້າງກັບນ້ອງຢູ່ລາວນີ້ ນ້ອງໂອເຄຢູ່ບໍ່? ໂອເຄ. ໂອເຄເນາະ. ກໍຄືວ່າມາສ້າງຢູ່ພີ້ກໍໄດ້ຄືກັນເນາະ. ໂດຍ. ໂດຍ. ຄືມື້ນີ້ແບບພັກວຽກແບບນີ້ກໍບໍ່ໄດ້ໄປຫຼິ້ນໄປທ່ຽວທາງໃດບໍ່? ບໍ່. ຢ້ານວ່າໄປຫາໝູ່ຫາຄູ່. ຢາກໄປຫຼິ້ນໄປທ່ຽວໃສນ້ອງລະ ຖ້າມີໂອກາດໄດ້ໄປ? ຢາກໄປວັງວຽງ. ວັງວຽງ ເຄີຍໄປຈັກເທື່ອບໍ່? ຍັງບໍ່ເຄີຍໄປ. ແຕ່ຈັ່ງຮູ້ວ່າວັງວຽງມີບ່ອນທ່ຽວຫຼາຍ? ອໍ ເຫັນຢູ່ໃນເຟສຕິ. ອໍ ເຫັນແຕ່ໂລກໂຊຊຽວ ເຫັນແລ້ວມັນແບບວ່າເປັນຕາໄປຫຼິ້ນໄປທ່ຽວເນາະ. ໂດຍ. ແຕ່ເປັນຄືຊິມ່ວນເນາະ. ກໍເລີຍຢາກໄປ ຖ້າມີໂອກາດເນາະ. ແມ່ນ. ໂອ້ ຖ້າໜຸ່ມໆເພິ່ນຊິພາໄປເດ້ ຈະໄປບໍ່? ໄປ. ແທ້ບໍ່? ແທ້. ເວົ້າບໍ່ໄດ້ເດ້ເນາະ ເພື່ອເຈີໜຸ່ມແບບວ່າໃຈເກີນຮ້ອຍ ຂ້າມມາຮັບນ້ອງ ພາໄປທ່ຽວເລີຍແບບນີ້ ໄປເນາະ? ໄປ. ເປັນໄດ້ໄປສອງຕໍ່ສອງກັບເພິ່ນໄດ້ບໍ່ ຫຼືວ່າຕ້ອງມີໝູ່ ໄປເດດເດ້? ເທື່ອແລກອາດຊິພາໝູ່ໄປນຳ ເທື່ອສອງອາດຊິໄປສອງຄົນກໍບໍ່ແນ່. ໄປໃຫ້ຄຸ້ນເຄີຍກັນກ່ອນເນາະ. ແມ່ນ ໄປນັ່ງຄຸ້ນເຄີຍກັນກ່ອນ. ໂດຍ ໂດຍ. ແລ້ວຄືສົມມຸດວ່ານ້ອງ ມື້ອື່ນນ້ອງໄປເຮັດວຽກເນາະ. ໂດຍ. ນ້ອງຊິມີເວລາລົມໂທລະສັບບໍ່ຊະນ້ອງລະ? ມີ. ເຂົ້າຈັກໂມງ ເລີກຈັກໂມງນີ້? ເຂົ້າວຽກ 7 ໂມງ ເຂົາກໍມີພັກທ່ຽງໃຫ້. ເລີກວຽກເດຊະນ້ອງລະ? ເລີກວຽກ 4 ໂມງເຄິ່ງ. ໂດຍ ແສດງວ່າກໍວ່າງຄຸຍຢູ່ເນາະ. ໂດຍ. ຕອນ 5 6 ໂມງ 7 8 ໂມງແບບນີ້ເນາະ. ໂດຍ. ຖ້າວ່າເພິ່ນວິດີໂອຄໍມາ ນ້ອງກ້າເປີດບໍ່? ເປີດກ້ອງ ເປີດໜ້າຕາເຫັນກັນເລີຍນີ້? ກ້າ. ກ້າເນາະ. ຊິຖາມໄວ້ກ່ອນເນາະ ເພາະວ່າສາວໂສດຫຼາຍຄົນບາງທີເພິ່ນກະບໍ່ກ້າເປີດກ້ອງແບບນີ້ຫັ້ນນະ. ອາຍ ຢ້ານເພິ່ນບໍ່ມັກບໍ່ ຫຼືວ່າແນວໃດ? ແຕ່ຄືສຳລັບນ້ອງນີ້ກ້າເນາະ. ໂດຍ. ກະດີ ເຮົາກະຊິໄດ້ເຫັນເພິ່ນເນາະນ້ອງລະ ວ່າເພິ່ນມີໜ້າຕາແບບໃດເນາະ. ແມ່ນ. ຄືແບບວ່າ ຈັກຮອດໃສຕິ? ທຸກຄົນເນາະ ກໍຖືວ່າມາມື້ນີ້ເນາະທຸກຄົນເນາະ ທາງເຮົາກໍໄດ້ມາເປີດໃຈນ້ອງເປັນມື້ແລກ ເປັນຄັ້ງແລກເນາະ ຄັ້ງທຳອິດເລີຍທຸກຄົນ ໃນການເປີດໃຈຂອງນ້ອງເພິ່ນ. ເລື່ອງລາວຕ່າງໆທີ່ເຮົາຖາມມາ ໜຸ່ມກໍຮັບຮູ້ແລ້ວ ຫຼືວ່າຫຼາຍໆຄົນ ຫຼືວ່າໜຸ່ມໂສດນີ້ຢາກຮູ້ອີກຫຍັງເພີ່ມເຕີມເນາະ ຢາກເຂົ້າມາຖາມທາງນ້ອງສ່ວນໂຕນີ້ ນ້ອງມີຫຍັງທາງຕິດຕໍ່ໃຫ້ເພິ່ນ? ມີລາຍ. ມີລາຍເນາະ. ໂດຍ. ມີລາຍອັນດຽວບໍ່? ວັອດແອັບ. ລາຍກັບວັອດແອັບເນາະ ກໍສາມາດທັກທາຍຫານ້ອງເພິ່ນໄດ້ທຸກຄົນເນາະ ທັງລາຍແລ້ວກໍວັອດແອັບເນາະທຸກຄົນເນາະ. ເປັນຈັ່ງໃດກໍຄຸຍກັບນ້ອງເພິ່ນເບິ່ງ ລອງຄຸຍກັນເບິ່ງເນາະ. ໂດຍ. ເບິ່ງໃຈກັນໄປ ຖືກອົກຖືກໃຈກໍວ່າກັນນຳຫຼັງ. ໂດຍ. ກໍຊິສ່ຳນັ້ນແຫຼະທຸກຄົນເນາະ ກໍຄືຊິບໍ່ມີຫຍັງຫຼາຍ ການເປີດໃຈຄັ້ງແລກ ແລະ ລຸ້ນກັນອີກວ່ານ້ອງເພິ່ນຊິເຈີເນື້ອຄູ່ທາງໃດ ມີແຟນທາງໃດເນາະ ຝັ່ງລາວ ຝັ່ງໄທບໍ່ ຫຼືວ່າຢູ່ຕ່າງປະເທດນີ້ທຸກຄົນ ທີ່ເຮົາຊິມາອັບເດດໃຫ້ທຸກຄົນຮັບຮູ້ໃນມື້ໜ້າເນາະ. ມື້ນີ້ກໍຊິເອົາສ່ຳນີ້ກ່ອນແຫຼະເນາະ. ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.